ພີ່ນ້ອງ ອັນນີ້ກະສາລິຕາເພິ່ນມາຫຼິ້ນນຳໃບເຂົ້າ ພີ່ນ້ອງຫັ້ນນະ. ສະບາຍດີ ບັນຍາກາດບ້ານສາວພອນເດີພີ່ນ້ອງ. ສະບາຍດີ ເດ້ ໂອ້ຍເນາະລູກເນາະ ມາຫຼິ້ນນຳຫຼານສາວຂ້ອຍ. ມາຢາມໃບເຂົ້າ ນັດກັບ ໃບເຂົ້າ ນັດກັບເພິ່ນນີ້ມາຄຸຍກັນນີ້ປະມານຮອດຕັ້ງແຕ່ເພິ່ນຖືພາເດ້ ຈົນໄດ້ມາ ຈົນໄດ້ຂາຍຈົນໃຫຍ່ ຈົນລູກເພິ່ນໃຫຍ່ ເພິ່ນກໍບໍ່ໄປແວ່ຮ້ານຂ້ອຍດົນເຕີບເລີຍນະ. ຂ້ອຍໄດ້ຍິນແຕ່ຊື່ນັ້ນແຫຼະ ຖາມສາວພອນບໍ່ ສາວພອນ ປ້າຄືບໍ່ເຄີຍເຫັນເພິ່ນ ອັນເຈົ້າຍັງບໍ່ເຫັນດອກປ້າ ເພິ່ນວ່າ ເຈົ້າຫັ້ນແຫຼະ ໄດ້ຍິນແຕ່ຊື່ ຂ້ອຍບໍ່ເຄີຍເຫັນຈັກເທື່ອ ແລ້ວກໍຊິເຫັນມື້ນີ້ລະ. ເຈົ້າບໍ່ເຄີຍເຫັນລາວບໍ່? ບໍ່ ຂາວນີ້ ແມ່ນ ໄປໃນອັນໂຮງໝໍມື້ນະ ໃຜກໍອາຜູ້ໜຶ່ງຫາ ຜູ້ໃດ? ອັນນັ້ນອ້າຍຂ້ອຍ ຜູ້ນະເຮົາເຄີຍເຫັນ ຕອນງານແຕ່ງກໍເຫັນຜູ້ນະຫາ. ໄອ້ດອນ ເຂົາດອນບໍ່? ເຂົາຢູ່ທະນາຄານ. ແມ່ນລາວ ເຮົາເຄີຍເຫັນລາວສອງເທື່ອພຸ້ນນະ. ເຮົາກໍເຫັນຄັ້ງແລກບໍ່? ແມ່ນໆ ປ້າຫາກໍຊິເຫັນຄັ້ງແລກ. ຍ້າຍມາສະຫວັນຢູ່ເດ້ ນີ້ເພິ່ນກໍຊິມາຫຼິ້ນນຳໃບເຂົ້າພີ່ນ້ອງ ນີ້ກໍມາຫາ ມາຢ້ຽມ ຫຼານພີ່ນ້ອງ. ຫຼານກໍແຮມເປັນຕາຊັງ ລິຕ້າກໍບໍ່ໄດ້ຊິເອົາເດ້ ເພາະໄດ້ປ້າກັບສາວພອນໄດ້ໄປຢາມແດ່ເນາະ. 59 ລ້ານໃດ ບໍ່ແມ່ນ 10 100 ລ້ານໃດ ເພິ່ນ ປະມານໃບເຂົ້າປະມານ 5 ປີພຸ້ນແຫຼະຈັ່ງຊິແລ້ວ. ໂອ້ ເວົ້າໄກແທ້ເນາະລູກ. ເອົາເດີ ບາດຢາກໄດ້ລະຍາກແດ່ເດີລູກ ຫາບໍ່ໄດ້ໃດ ຂະໜາດນ້ອງເຮົາທາງຂ້າງກໍຢາກໄດ້ລູກຍັງບໍ່ໄດ້ຫາ ເບິດເງິນຕັ້ງເທົ່າໃດໝື່ນລະເຮັດກັບລູກຫາຍັງບໍ່ໄດ້ຢູ່. ບາດຢາກໄດ້ບໍ່ໄດ້ໄດ້ເດີລູກນະ ກໍຍ້ອນວ່າຢາກມີທຸກຢ່າງ ຈັ່ງເອົາລູກຫັ້ນລະ ບັດມີລະຢາກໄດ້ບໍ່ໄດ້ບັດນີ້. ເອົາໄດ້ເອົາຍາກເນາະ. ແມ່ນໆ ແມ່ນ ຈົນໄປໂຮງໝໍ ໂຮງໝໍໄປໝົດໄປ ກໍຍັງບໍ່ໄດ້ ລາວກໍໄດ້. ບັນຍາກາດດີໆເນາະ. ແມ່ນ ຢູ່ແບບງຽບໆ ງຽບເນາະ. ຢ່າໄປນັ້ນນະ ມີແຄ່ປ້າກັບສາວພອນນີ້ແຫຼະດອນ ໄຂ່ມົດແດງນະ ໄປແຍ່ໄຂ່ມົດແດງນະ. ແຖວນີ້ ສາວພອນ ເຈົ້າພາລາວໄປແຍ່ແມ່ນະ. ເຮືອນພອນກໍມີຫຼາຍໃດ ຕອນເຮົາໄປຕອນນະ. ແມ່ນ ສະບາຍດີ ສວຍໆງາມໆ ຂ້ອຍງາມກວ່າໝູ່ ຂ້ອຍໄດ້ຜົວ ຂ້ອຍກັບສາວພອນງາມກວ່າໝູ່ ຂ້ອຍໄດ້ຜົວເນາະ. ໄດ້ຢູ່ ໄດ້ຢູ່ ໄດ້ຢູ່. ກູຊິເອົາມື້ອື່ນນີ້ແຫຼະ ມັນແຫຼະ ມ່ວນເດ້ທຸກຄົນນີ້ ບັນຍາກາດ. ມາພີ່ນ້ອງ ມາກິນເຂົ້າກັບສາວພອນ ຢ່າມາ ມາເຮີ້ຍ ໄດ້ບັກມົວເດີ ເອົາເມືອກິນເດີນີ້ເດີ. ເອົາເມືອກິນໃຫ້ ແມ່ນໆ ເອົາເມືອກິນເນາະ ໃຫ້ອາມີເອົາເມືອກິນ ອາມີເອົາເມືອກິນວ່າສາວພອນວ່າ. ສວນເອງບໍ່? ສວນເອງບໍ່? ສວນນ້ອງສາວ ສວນນ້ອງສາວ ແມ່ນ ງາມແບບນີ້ໄດ໋. ແມ່ນ ໂອ້ຍ ເຈົ້າເຫັນລາວຄົນງາມດຸເດີ. ບໍ່ທຳມະດາ ຄົນງາມໆ ນຶກວ່າຢູ່ແຕ່ຫ້ອງແອໄດ໋ ຜູ້ໝູ່ຜູ້ ມາກິນເຂົ້ານຳກັນ ຫ້ອງແອບໍ່ມີດອກ. ແມ່ນ ເຊີນແຊບເຮັດ ນຳກັນຕິ ຈິດຕິສາວພອນ ເຂົ້າໄປແມ່ສາວພອນ. ກິນໄໝ? ເອົາ ກິນໄໝ? ເພາະວ່າມາບ້ານສາວພອນຢູ່ປ່າພີ່ນ້ອງ ເພິ່ນກໍບໍ່ມີອາຫານແນວອື່ນຮັບດອກ ໄຂ່ມົດແດງ ກໍຄືຢູ່ແບບໂຄກໆບ້ານເຮົາເນາະ. ອາຫານຊັ້ນສູງ ອາຫານຊັ້ນສູງເດ້ນີ້ຫາ ເພື່ອຊິເອົາມັນໄດ້ ໃຫ້ເຈ້ຂາວກິນໃຫ້ອີ່ມ. ມາເດີ ມາເດີພີ່ນ້ອງ ກິນເຂົ້ານຳກັນ. ເຂົ້າໄປ ຊຸມເຈົ້ານີ້ເຮັດໃຫ້ເຂົາເຈົ້າສະອອນ ຜູ້ເຂົາບໍ່ໄດ້ລູກ ແຕ່ລະກໍສະອອນ ສະອອນແລ້ວໄດ້ຍາມໄດ້ລູກກໍເອົາມາອ້າງກັນໄປຊີ້ລະນີ້. ເນາະລູກເນາະ ອາຈຸ້ຍ ກະແພງໄດ໋ ເປັນຕາຊ່າງນີ້ ແນມກ້ອງ ແນມກ້ອງລູກຂ້ອຍ. ສອງນິ້ວ ສອງນິ້ວ ແກ້ມ ແກ້ມ ໄດ້ແມ່ເຖົ້າ ໄດ້ແມ່ເຖົ້າ ໜ້າແມ່ເຖົ້າເປະເລີຍ. ຕອນກິນໄຂ່ມົດແດງເປັນແນວໃດ? ກ້ອຍໄຂ່ມົດແດງ ອັນ ກິນກ້ອຍໄຂ່ມົດແດງ ເຮັດສຸກ ໃຜກໍເຮັດສຸກເນາະ ແມ່ນບໍ່? ອີຫຼ້າຈັກໂລ? 6 ຕອນໄປສັກຢາ 6 ໂລ 5 ບາດນີ້ຄືຊິ 7 ໂລປາຍ. ຕ້ອງສວຍເນາະ. ໂອ້ ຕ້ອງສວຍເນາະ. ໃບເຂົ້າຫາກະ ເມຍໃຜໄດ້ນະສັວ. ອາມີບັງສາວພອນແນ່ ບັງແມ່ພອນອາມີ. ບັນຍາກາດກໍປະມານນີ້ເນາະທຸກຄົນ. ແມ່ນ ປາດໂຕ ອາອີເຮົາກິນ ແຊບບໍ່ອາອີ? ແຊບ. ແມ່ລູກອ່ອນກັບແມ່ລູກອ່ອນຢູ່ນຳກັນ. ແມ່ລຸງອ່ອນມາພໍ້ແມ່ລຸງອ່ອນພີ່ນ້ອງ ຕອນນັ້ນອີ່ປ້າກັບອີ່ລຸງຖ່າຍລົງ ເພິ່ນຍັງຖືພາຢູ່ພີ່ນ້ອງ ແຕ່ມາຕອນນີ້ເບິ່ງເດີພີ່ນ້ອງ ຫຼານກໍຄວາມເປັນຕາຊັງຫັ້ນນະ ແກ້ມກະຕຸບຸຍຢູ່. ວ່າຊິມາຫາ ວ່າຊິມາຫານ້ອງ ນ້ອງພັດລັບປະ. ແມ່ນ ອີ່ຫຼ້າ ອີ່ຫຼ້າຊິບໍ່ອ້ວນສ່ຳອີ່ຫຼ້ານີ້ດອກ ໃບເຂົ້າ. ບໍ່ອ້ວນບໍ່? ອ້ວນບໍ່ສ່ຳອີ່ຫຼ້າ ຫາກະ 5 ໂລ 7 ຄືວ່າ ໜ້າຈະຢາກເຫັນເພິ່ນໃຫ້ ຫາກະໄດ້ 5 ໂລ 7 ໄປສັກຢາຫວ່າງກີ້ນີ້ເນາະ ສະພອນເນາະ. ບໍ່ໄຫ້ບໍ່ສັກຢານະ ບໍ່ເປັນໄຂ້ ແລ້ວ. ກີ້ນີ້ຫາບໍ່ໄຂ້ ໄຂ້ໜ້ອຍດຽວ. ພີ່ນ້ອງ ຫຼາຍຄົນມາຫຼິ້ນເທີນ ບໍ່ແມັກສະພອນພີ່ນ້ອງມື້ນີ້. ແຕ່ມາກໍມີແມ່ຄົວຄົນໜຶ່ງພີ່ນ້ອງ ເພິ່ນເຮັດກ້ອຍໄຂ່ມົດແດງສູ່ກິນ. ອີ່ປ້າກໍບໍ່ເຄີຍກິນພີ່ນ້ອງນະ. ສ້າງນີ້ກະມາແລ້ວກະຈັບເດືອນຮູ້ເບິດເລີຍເນາະ. 6 ເດືອນກ່ອນຢາ. ໂອ້ ຄັກ ມັນແໜ້ນດີ. ເບິ່ງ ໂຊກດີ ຂອບໃຈຫຼາຍເດີ. ຂອບໃຈຄືກັນເດີ ປ້າກະໄດ້ກິນແນວແຊບໆຄືກັນ. ດັງໂມແທ້ເນາະ. ໂອ້ຍ ພາລູກຕາກແດດບາດນີ້. ໂອ້ຍ ຂອບໃຈຫຼາຍ ໂດຍ ມີຢູ່ດີມີແຮງ.